ມີແຕ່ວ່າ ທ່ານທີໜຶ່ງຂຶ້ນມາກ່ອນ ແລ້ວປະຊາຊົນເຫັນດີ ແລ້ວກະຊິມືຂຶ້ນ ເອົາຈັກ 10 ທ່ານມາເຊັນ. ເອົາ ເລີ່ມແຕ່ໃຜ ທ່ານ ໃຜເອົາສອບມາກ່ອນ ສະໝັກເປັນຕົວແທນປະຊາຊົນ. ເອົາ ພໍຊິຖາມໄດ້ໄດ໋ນີ້ ຄັນວ່າເຫັນດີແລ້ວແມ່ນວ່າຊິມືຂຶ້ນ ມີໃຜຊິເປັນຕົວແທນຂອງປະຊາຊົນເນາະ? ເອົາ ມາຢືນຢູ່ນີ້ໃຫ້ໄດ້ 10 ທ່ານລະ. ເອົາເນາະ ຢາກຂໍວ່າຈັ່ງຊີ້ເນາະ ເຂົ້າໃຈເນາະ ເພາະວ່າເມື່ອກີ້ນີ້ມັນຍັງມີບັນຫາກັນໜ້ອຍໜຶ່ງເນາະ ແມ່ນຢູ່ ພວກເຮົາລົມກັນຢູ່ເບື້ອງເທິງຫັ້ນ ໝາຍຄວາມວ່າເລື່ອງບົດສະຫຼຸບນີ້ ເຮົາຍັງຊິແປງກັນຕື່ມອີກໃຫ້ມັນລະອຽດເນາະ. ເພາະວ່າການແປງຕື່ມຄັ້ງນີ້ມັນຢູ່ບັນດາການໃຊ້ຈ່າຍຫັ້ນນະ ການຊິໃຊ້ຈ່າຍຫັ້ນນະ ການຊິສົ່ງເງິນຄືນຫັ້ນນະ ເຮົາຕ້ອງກຳນົດວັນທີຢ່າງທີ່ເຮົາເວົ້າກັນຫັ້ນນະ ແຕ່ໄລຍະດຽວນີ້ເຮົາເວົ້າກັນຢູ່ເທິງຫັ້ນວ່າ ຍັງບໍ່ທັນໄດ້ເຊັນໄດ້ ອີກ 5 ມື້ເຮົາຈັ່ງຊິຮັບຄຳຕອບ. ໂອເຄຢູ່ ສຳລັບທີມງານກະໝາຍຄວາມວ່າໂອເຄໃນການອະທິບາຍ ແມ່ນວ່າ ແຕ່ວ່າລາຍລະອຽດມັນກະບໍ່ໃຫ້ໜີຈາກນີ້ແລ້ວ ຕ້ອງໄດ້ດັດແປງຕົວນີ້ໜ້ອຍໜຶ່ງ ຂໍເວລາ 5 ມື້ຄືເຮົາເວົ້າກັນເນາະ. ຊິໄດ້ບໍ່ຈັ່ງຊີ້ທ່ານປະທານ? ຄືໄດ້ເວົ້າແລ້ວເນາະ ອະນາຄົດຄືນນີ້ຖືວ່າເພິ່ນສຳເລັດໝົດພາລະກິດຂອງການໄກ່ເກ່ຍ ຕໍ່ໄປແລ້ວແມ່ນວ່າຕົວແທນຂອງປະຊາຊົນໃນວຽກພັດທະນາເສດຖະກິດຂອງລັດຖະບານເນາະ ຊິຕົກລົງກັນໄດ້ແມ່ນໄປຕົກລົງກັບຄະນະສະພາລັດຖະບານ ຄະນະສະພາລັດຖະບານແມ່ນເຮັດໜ້າທີ່ເປັນຕົວແທນຂອງປະຊາຊົນນັ້ນແຫຼະ ມາດູແລກິດຈະການໃຫ້ພໍ່ແມ່ປະຊາຊົນເນາະ ເພິ່ນກໍບໍ່ໄດ້ໄປຄວາມເປັນຂອງເພິ່ນເນາະ ໃຫ້ເຂົ້າໃຈແນວນັ້ນ. ແລ້ວຕໍ່ໄປນີ້ປະຊາຊົນທີ່ຕ່າງຂຶ້ນມາເພື່ອຊິມາເຊັນບົດບັນທຶກນີ້ໃຫ້ເນາະ ແຕ່ວ່າຖ້າເຫັນພໍ່ແມ່ປະຊາຊົນໄດ້ເຫັນດີໄດ້ສ່ອງໜ້າກັນ ເອົາ ທ່ານທີໜຶ່ງສະແດງເຫັນດີບໍ່? ບໍ່ເຫັນດີ ຂໍເຊີນກັບຄືນກ່ອນ ບໍ່ເຫັນດີ. ເອົາ ທ່ານທີສອງເຫັນດີບໍ່? ບໍ່ເຫັນດີ ຂໍເຊີນກ່ອນ. ເອົາ ເຊີນທ່ານໃດສະໝັກຂຶ້ນມາອີກ. ເອົາ ຂໍໂທດ ເຫັນດີບໍ່? ບໍ່ເຫັນດີມີຈັກຄົນຊີ້ມືຂຶ້ນ? ເອົາ ບໍ່ເຫັນດີສ່ວນໜ້ອຍເນາະ ສາມສີ່ຄົນ ຖືວ່າເຫັນດີ. ທ່ານຄຳສິງເຫັນດີບໍ່? ບໍ່ເຫັນດີມີຈັກຄົນຊີ້ມືຂຶ້ນ? ມີໜຶ່ງຄົນ ບໍ່ເປັນຫຍັງ ຖືວ່າຜູ້ທີສາມ ທ່ານກາມົວ ເຫັນດີບໍ່? ບໍ່ເຫັນດີມີຈັກຄົນຊີ້ມືຂຶ້ນ? ມີສອງສາມຄົນ ຖືວ່າເຫັນດີ. ທ່ານຕໍ່ໄປ ຮະ ປີເຕີ ທ່ານປີເຕີ ເຫັນດີບໍ່? ເອົາ ມີໃຜບໍ່ເຫັນດີຄັດຄ້ານຊີ້ມືຂຶ້ນ? ມີໜຶ່ງສຽງ ສອງສຽງ ເອົາ ໂອເຄ ເປັນຫຍັງ ຖືວ່າເຫັນດີ. ທ່ານທີຫ້າ ທ່ານນາງ ມຽງໄຊ ອຸທຸມພອນ ເຫັນດີບໍ່? ເອົາ ມີສຽງບໍ່ເຫັນດີບໍ່? ສອງ ເກົ້າຫົວຊື່ໆເນາະ. ທ່ານຕໍ່ມາ ທ່ານເພັດ ເຫັນດີບໍ່? ມີໃຜບໍ່ເຫັນດີ? ຄັດຄ້ານ? ຖືວ່າເຫັນດີສ່ວນຫຼາຍ. ເອົາ ເຫັນດີ. ທ່ານຈອນ ເຫັນດີບໍ່? ມີໃຜບໍ່ເຫັນດີຊີ້ມືຂຶ້ນ? ໜຶ່ງຄົນ ສອງຄົນ. ເອົາ ທ່ານບຸນທະວີ ເຫັນດີບໍ່? ເຫັນດີ. ເອົາ ມີໃຜບໍ່ເຫັນດີ? ບໍ່ມີສຽງ. ທ່ານຫຍັງ? ວາໄຊມົວ ເຫັນດີບໍ່? ມີໃຜບໍ່ເຫັນດີຊີ້ມືຂຶ້ນ? ຖືວ່າເຫັນດີ. ທ່ານສຸດທ້າຍ 10 ຄົນແລ້ວ ພໍແລ້ວວ່າ 10 ນະ. ເອົາ ຕາຍກໍໄດ້ ເອົາ ທ່ານສຸວັນໄລ ທ່ານສຸວັນໄລ ເຫັນດີບໍ່ສະແດງນີ້? ມີໃຜບໍ່ເຫັນດີຊີ້ມືຂຶ້ນ? ທ່ານ ສິງໄຊ ເຫັນດີບໍ່? ມີໃຜບໍ່ເຫັນດີ ສິບມືຂຶ້ນ. ເອົາ ທ່ານນັ້ນເລີຍ ຫຼາຍແລ້ວ ພໍແລ້ວເນາະ. ມີແຕ່ເຊັນ 10 ລ້ານນະ ທຳມະດານະ. ມັນກາຍແລ້ວເນາະ ມັນຈະມາເຊັນຈັ່ງຊີ້. ເອົາ 10 ຄົນເລືອກສາຍ ບາດນີ້ຂຶ້ນມານີ້ ເອົາ 10 ຄົນ 10 ຄົນມາເຊັນນີ້. ພໍແລ້ວກໍຂຽນຊື່ເຊັນນີ້ກໍໄດ້. ເອົາ.